ສະບາຍດີ, ໃນຄລິບນີ້ຈະມາແນະນຳວິທີການເຕີມເງິນຜ່ານເວັບໄຊຂອງ WePay ດອນລາເຮົາ. ກ່ອນອື່ນໃຫ້ເຮົາກົດເຂົ້າ Chrome ເຂົ້າ Google Chrome ໄປເລີຍ. ກົດເຂົ້າມາແລ້ວ ເຮົາມາພິມຄຳວ່າ WePay ເນາະ, ພິມໄປເລີຍ WePay ດອນລາ ແລ້ວກໍກົດຕໍ່ໄປເນາະ. ນີ້ ກົດເຂົ້າມາແລ້ວມັນຈະໄດ້ໜ້າຕາແບບຊີ້. ອັນນີ້ຄືເຮົາຫຼິ້ນຜ່ານເວັບໄຊ, ແຕ່ໃຫ້ເຮົາມາກົດໂຕສາມເມັດນີ້ເນາະ, ສາມເມັດລຽງກັນນີ້. ມາກົດແລ້ວເຮົາມາເພີ່ມລົງໜ້າຈໍຫຼັກ. ໂຕນີ້ເປັນພາສາໄທເນາະ, ແຕ່ວ່າຖ້າເປັນພາສາອັງກິດກໍ Add to Home Screen ປະມານນີ້ເນາະ. ມັນຢູ່ໃກ້ໆກັບໂຕນີ້ເນາະ, ຫ້ອງສີ່ຫຼ່ຽມນີ້. ໂຕນີ້ເຮົາກໍກົດເພີ່ມລົງໄປເລີຍໜ້າຈໍ ເພື່ອຄັ້ງໜ້າເວລາເຮົາເຂົ້າມັນຈະໄດ້ສະດວກສະບາຍເນາະ, ເຮົາບໍ່ຈຳເປັນຕ້ອງມາເຂົ້າ Google ຕະຫຼອດຫັ້ນນະເນາະ. ເຮົາຢາກເຂົ້າຕອນໃດເຮົາກໍຈິ້ມເຂົ້າເລີຍ, ກົດເພີ່ມໄປເລີຍ. ເພີ່ມໄປຕອນນີ້ຖືວ່າໄປໜ້າຈໍລຽບຮ້ອຍແລ້ວເນາະ, ເຮົາກົດກັບໄປເລີຍໄດ້. ໂອເຄ ອອກມາແລ້ວເນາະ, ມັນຈະມາຢູ່ນີ້ ນີ້ມາຢູ່ນີ້ ແລ້ວເຮົາກໍຍ້າຍມາ ເອົາມາໄວ້ນີ້. ອັນນີ້ເພື່ອວ່າຄັ້ງຕໍ່ໄປເຮົາກໍກົດເຂົ້ານີ້ເລີຍເນາະ. ໂຕນີ້ ເຫັນໂຕນີ້ ໂຕນີ້ຈະເປັນແອັບ ໂຕນີ້ເຮົາດາວໂຫຼດໃນ Play Store ມາໄດ້, ແຕ່ຫາກເຮົາໃຊ້ແລ້ວມັນຊ້າ ເຮົາມາຫຼິ້ນຜ່ານເວັບໄຊ ມັນຈະໄວຫຼາຍເລີຍເນາະ. ເຮົາກໍກົດເຂົ້າໄປເລີຍເວລາເຮົາຢາກໃຊ້. ເຂົ້າມາແລ້ວກໍຈະໄດ້ໜ້າຕາແບບນີ້. ຫຼັງຈາກທີ່ໄດ້ໜ້າຕາແບບນີ້ ໂຕເວັບໄຊນີ້ມັນຈະມີຈຸດດີຄືມັນເຊບເນາະ, ມັນເຊບລະຫັດຂອງເຮົາ, ມັນສາມາດເກັບລະຫັດຂອງເຮົາໄວ້. ແຕ່ຖ້າເປັນແອັບນີ້ມັນຈະບໍ່ຈື່, ເຮົາເຂົ້າແຕ່ລະເທື່ອເຮົາຕ້ອງໄດ້ພິມໃໝ່ຕະຫຼອດທຸກຄັ້ງເລີຍ. ແຕ່ຈຸດດີຂອງ Google ເນາະ, ໃຊ້ຜ່ານ Google ນີ້ນະ ມັນຈະດີ ມັນຈະເຊບລະຫັດໃຫ້. ດັ່ງນັ້ນເຮົາກໍກົດເຂົ້າໄປເລີຍນີ້, ກົດເຂົ້າໄປ. ຖ້າແປັບໜຶ່ງ ເຂົ້າມາແລ້ວ. ໂຕນີ້ເປັນໜ້າໂປຣໂມຊັນເນາະ, ເປັນໜ້າໂປຣໂມຊັນ ເຮົາກໍກົດໄຂວ້ຕີນກາອອກເລີຍ, ແຈເບື້ອງເທິງ ກົດອອກເລີຍ. ແລ້ວເຮົາກໍຈະເຫັນເນາະ, ເຫັນໜ້າຕາແບບຊີ້. ໂຕນີ້ເຮົາໃຊ້ຜ່ານ Google, ຖ້າວ່າເປັນແອັບເດ ມັນຈະມີຮູບຢູ່ ຢອງຢູ່ເທິງນີ້, ແຕ່ວ່າໂຕນີ້ບໍ່ມີເນາະ, ບໍ່ມີ. ອັນນີ້ຄືເຮົາມີເງິນມີຄຳມີຫຍັງກໍຈະເຂົ້າມາ ກໍຈະເຫັນໜ້າຫຼັກແບບນີ້ເລີຍເນາະ, ເຕີມເງິນເຕີມຄຳ ກໍມີຢູ່ໃນນີ້ໝົດເລີຍທຸກເມນູ. ໃນຄລິບນີ້ກໍຂໍຈົບພຽງເທົ່ານີ້ເນາະ, ຂໍຂອບໃຈ ແລ້ວພົບກັນໃນຄລິບຕໍ່ໄປ.